ຫົດສວນມື້ນີ້ ອາກາດຄຶ້ມ ຫົດສວນແຕ່ສວຍເລີຍ ສວນຂ້າວນ້ຳຫອມ ໃຫ້ນ້ຳໃຫ້ປຸຍໄດ້ແລ້ວກໍເລີ່ມຂຽວມາແລ້ວ. ມາຫົດສວນ ມື້ນີ້ຟ້າຄຶ້ມເກືອບເບິດມື້. ຫຍ້າຂຶ້ນໄວພິລຶກນະ ຫາກໍຖາງຂຶ້ນອີກລະ. ຟ້າຄຶ້ມມື້ນີ້ນະ ອາກາດໜາວມາ. ຍາມເວລາມາຫົດສວນ ຫົດອອກຕະນຳ. ຄອຍຄາ ຄານີ້ຂຸດໄປຂາຍເທື່ອໜຶ່ງແລ້ວ ອັນນີ້ປູກແຊມຄືນໃໝ່ ຍັງບໍ່ຢາກຂຶ້ນປານໃດ. ໂອ້ຍ ປູກລຽບກຳແພງ ເພື່ອປະຢັດແນວທີ່. ຫຍ້າຂຶ້ນໄວ ຫຍ້າ. ສີໄຄ ແຫ້ວໄປຊຸດໜຶ່ງລະ ມີລຸ້ນໃໝ່ຂຶ້ນມາ. ຕົ້ນນີ້ຕະກີ້ບໍ່ຂຶ້ນເລີຍຕົ້ນ ດຽວນີ້ກໍເລີ່ມຂຽວຂຶ້ນມາແລ້ວ ເລີ່ມອວບຂຶ້ນມາແລ້ວ ຕະກີ້ເຫຼືອງ ຍອດກິດ ຍອດສັ້ນນະ ດຽວນີ້ກໍຍອດກໍເລີ່ມຍາວຂຶ້ນມາ. ຍັງບໍ່ໄດ້ແລ່ນທໍ່ນ້ຳໃສ່ ໄດ້ຫົດລາກສາຍຢາງເອົາ ລາກໄປລາກມາຈົນ 2 ປີແລ້ວນີ້ ເລີຍບໍ່ໄດ້ແລ່ນທໍ່ເລີຍ ຫົດແບບນີ້ເອົາເລີຍ. ການຫົດແບບນີ້ກໍດີແນວໜຶ່ງເນາະ ກໍຄືວ່າມັນຫົດໄດ້ເຕັມທີ່ນະ ຫົດໃສ່ຈົນອີ່ມນ້ຳພຸ້ນແຫຼະ ແຕ່ລະຂຸມແຕ່ລະຕົ້ນນະເນາະ ຖືວ່າໄດ້ນ້ຳພຽງພໍ ຫົດແບບນີ້. ແຕ່ຈຸດເສຍກໍຄືວ່າເສຍເວລາເນາະ ເສຍເວລາແລ້ວກໍເມື່ອຍຜູ້ຫົດ ແຕ່ວ່າທົ່ວເຖິງດີ ການລາກສາຍຢາງຫົດເນາະ ການຫົດແບບນ້ຳຢົດຫັ້ນມັນກໍບໍ່ຢາກປານໃດ ແຕ່ປະຢັດເວລາ ປະຢັດແຮງງານ. ຕົ້ນແຖວນີ້ກໍເລີ່ມໃຫຍ່ຫຼາຍແລ້ວ ພໍໆກັນເນາະ ແຕ່ລະຕົ້ນ ໃສ່ຝຸ່ນບໍ່ສະເໝີປານໃດ. ໂອ້ຍ ງາມໆ ກຳລັງຂຶ້ນແລ້ວ ດຽວນີ້. ປູກໃໝ່ແຖວນີ້ ອ້ອຍ ຕົ້ນພ້າວແຖວນີ້ກໍໃຫຍ່ເຕີບລະ. ຂຶ້ນງາມຫຼາຍແລ້ວເນາະ ອ້ອຍແຖວນີ້ ຕົ້ນພ້າວນະ ເລີ່ມຂຽວງາມຫຼາຍ. ຫົດມື້ລະແຖວສອງແຖວໄປ. ອັນນີ້ຊິຫົດແຖວນີ້ ອັນນີ້ໜ້າຫົດແຖວໃໝ່ ຫົດຫຼາຍກໍບໍ່ໄຫວເນາະ ເມື່ອຍຜູ້ຫົດ. ນີ້ກຳລັງງາມ. ນີ້ກຳລັງຂຶ້ນໂຄນໃຫຍ່ລະຕົ້ນນີ້ ງາມກວ່າໝູ່ເນາະ ຕົ້ນນັ້ນກໍງາມ. ຫົດມື້ເລັກມື້ລະນ້ອຍ ອີງຕາມແຮງງານ. ເຮົາໄດ້ຫົດເອງເນາະ ເຮັດເອງ ຫົດເອງ ປູກເອງ ປູກພໍໄດ້ກິນ ເຫຼືອກິນເຮົາກໍຈຶ່ງວ່າ ທັງໝົດມີຢູ່ 50-60 ຕົ້ນນີ້ແຫຼະ ປູກໄວ້ກິນ ເຫຼືອກິນກໍຈັ່ງຄ່ອຍແບ່ງປັນ. ອ້ອຍປູກໄວ້ໃຫ້ອົ້ນ.